ຊິລ້າງໝໍ້ອື່ນ. ເຊເວັ່ນ ເຊເວັ່ນຢູ່ທ່າແຂກກະ ຄືວ່າມີຢູ່ ປຕທ ສອງຈຸດເນາະ ແລ້ວກະຢູ່ແຄມຂອງຈຸດໜຶ່ງ ກໍຖືວ່າມີຢູ່ປະມານ ມີຢູ່ສາມຈຸດນະພີ່ນ້ອງ. ດຽວແວະຢ້ຽມນ້ອງທິຈັກໜ້ອຍໜຶ່ງພີ່ນ້ອງ. ເສັ້ນທາງຄ່ອນຂ້າງຈະຄຸລຸກຄຸກຄັກໜ້ອຍໜຶ່ງ ແຕ່ວ່າເພິ່ນຊິດີໃຈບໍ່ເຫັນເຮົາມາ. ເປັນໃດ ເປັນໃດ ດີໃຈບໍ່? ດີໃຈຫຍັງ? ລອຍມາ ມາແຕ່ນະຄອນພະນົມເລີຍ ລອຍມາຫາ. ເປັນຈັ່ງໃດ ແຂງແຮງຂຶ້ນ? ແຮງແລ້ວບໍ່? ພາແມ່ອົນມານຳ. ເຄີຍເຫັນລາວບໍ່? ເຄີຍ. ເຄີຍເຫັນຢູ່ເສີຍ. ອັນນີ້ໂທລະສັບ. ເຫັນແຕ່ໃນໂທລະສັບ. ເອີຍ ບໍ່ເຄີຍ. ຫື? ບໍ່ເຄີຍ. ບໍ່ເຄີຍ. ຢາກເຫັນລາວບໍ່? ຢາກເຫັນ. ຢາກເຫັນ. ດຽວຈັກໜ້ອຍຍ່າງໄປຫາລາວດູ. ຍ່າງໄດ້ບໍ່? ຍ່າງໄດ້. ຍ່າງໄດ້. ເອົາເບິ່ງດູ ຍ່າງໄປເບິ່ງດູ ຍ່າງໄປເບິ່ງດູ. ເອົາ ຍ່າງໄປເບິ່ງດູ. ໄປນີ້ ໄຂເບິ່ງນີ້. ໄຂບໍ່ເປັນ. ລອງເບິ່ງນະ. ເອົາ ໄຂເອົາ. ນີ້ ບໍ່ທັນໄດ້ເຫັນເພິ່ນເວົ້າ. ກຳລັງຊິລົງໄປຫາເດີ. ມານັ່ງທ່າໄດ້ຢູ່ນີ້. ໂອ້ ຍ່າງຄັກແລ້ວເດ້ນີ້ເນາະ. ຍ່າງເປັນຄັກແລ້ວເດ້. ຄິດຮອດດຽວຢູ່ບໍ່ເຮີ້ຍ? ຄິດຮອດ. ຄິດຮອດແຮງຢູ່ບໍ່ເຮີ້ຍ? ຄິດຮອດແຮງ. ຄືບໍ່ວ່າ ຄືວ່າບໍ່ ຄືບໍ່ມາຢ້ຽມເລີຍຊີ້. ເອົາ ມາຮອດນ້ອງທິແລ້ວພີ່ນ້ອງ. ດຽວຊິອັບເດດອາການຂອງນ້ອງເພິ່ນໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າເປັນຈັ່ງໃດເນາະ. ຄືຕາມທີ່ເຫັນນີ້ກໍຄືຍ່າງໄດ້ທ່ຽງແຮງແລ້ວເນາະ ຖືວ່າຍ່າງກໍໂອເຄກວ່າເກົ່າລະ. ດຽວບ່າວຕຽງຊິອັບເດດອາການທາງຫຼັງໃຫ້ເພິ່ນເບິ່ງ. ນີ້ ສຳບາຍດີ. ເປັນໃດ ເມື່ອຍບໍ່ເຮີ້ຍ? ມາເຝົ້າແມ່ເມື່ອຍບໍ່? ບໍ່. ບໍ່ເມື່ອຍເນາະ. ດີໃຈອີກເນາະ ທີ່ໄດ້ມາເຝົ້າແມ່ເນາະ. ອ້າຍເດ້ຊະ? ຢູ່ໃນ. ອ້າຍຢູ່ໃນເບິ່ງແມ່. ເບິ່ງໜ້າຄືຢາກຄ້າຍໆ ຄືຄິດຮອດຜູ້ບ່າວແລ້ວນີ້ແຫຼະ. ແມ່ນບໍ່? ເອົາ ເອົາອີ່ຫຍັງເດ້ມາຕອນນີ້? ອັນນີ້ປາ ປາຢູ່ບ້ານລະບໍ່ມີ ມື້ວານນີ້ມັນລົມເດ້. ລົມ. ລະອອກມາແຕ່ເຊົ້າ ເອົາປາ ລະບໍ່ມີ. ຊື້ມາຕອນເດີນີ້ເດີ. ຊື້ຢູ່ທ່າແຂກນີ້. ຊື້ມາຕອນ. ລູກ. ຂອບໃຈ. ຂະໜົມນຳ. ໄຂ້ຫຼາຍລະຕິ? ໄຂ້ຫຼາຍແລ້ວ. ຍ່າງໄດ້ໄປເປັນລະ. ຄືບໍ່ລົງຄລິບເລີຍວ່າ ບອກໃຫ້ໄປຫາໄປຫຼິ້ນນຳລູກສາວແດ່ດູວ່າບໍ່ເຫັນ ກົດຈົນມືເປັນໄຟວ່າຊັ້ນເດ້ ກໍບໍ່ເຫັນຄລິບນ້ອງທິ. ຄິດຮອດນ້ອງທິ. ມາ ດຽວບ່າວຕຽງຄຳອັບເດດອາການຂອງນ້ອງເພິ່ນໃຫ້ເບິ່ງເນາະ ວ່າທາງຫຼັງເພິ່ນເປັນແນວໃດ. ເອົາເຂົ້າມາເບິ່ງໃກ້ໆ ເບິ່ງດູລູກ ຢືນເບິ່ງດູ ຢືນເບິ່ງ ຢືນເບິ່ງຂ້າງຫຼັງ. ມາພີ້ ດຽວມາເບິ່ງ ມັນກໍຍັງຄົດຢູ່ ແຕ່ວ່າ ຄົດຢູ່ ມັນ ກໍໄຂ້ຫຼາຍເນາະ ຄືຍຸບໆລົງໜ້ອຍໜຶ່ງບໍ່? ເບິ່ງບ່ອນນີ້ ຍຸບລະ ຍຸບເນາະ. ແຕ່ເກົ່າມັນພີເລືອຢູ່ໃດ໋ ກົ່ງແບບອອກມາແນວນີ້ເລີຍແມ່ນບໍ່? ແຕ່ກ່ອນ ຖ້າວ່າມັນເປັນ ມີກະດູກນີ້ເດີ ໜຶ່ງຂໍ້ ສອງຂໍ້ ສາມຂໍ້ ສີ່ຂໍ້ເນາະ. ຄັນວ່ານັບໃສ່ແຕ່ຂໍ້ ໜຶ່ງຂໍ້ ສອງຂໍ້ ສາມຂໍ້ ສີ່ຂໍ້ ຫ້າຂໍ້ ເຂດນີ້ລະ ສີ່ຫ້າຂໍ້ນີ້ແຫຼະ ທີ່ວ່າຍັງດຸງ ມັນກົ່ງມາແບບຊີ້ພີ່ນ້ອງ ມັນລັກສະນະແບບຊີ້ນະ. ກໍພາວະນາໃຫ້ຫຼັງເພິ່ນຊື່ເຂົ້າກວ່ານີ້ເນາະ ໃຫ້ບັດເວລາຄົບປີຫັ້ນນະ ກໍຢາກໃຫ້ ບໍ່ຢາກໃຫ້ໄດ້ຜ່າແຫຼະ ແຕ່ວ່າກະຖ້າເບິ່ງລະ ເດືອນ 4 ນີ້ແນວໃດກະໄດ້ເອົາໄປໃຫ້ເພິ່ນກວດ ໂດຍ ກວດຄືນເນາະ. ກະຂໍຄວາມກະລຸນາຄວາມເມດຕານຳທ່ານຜູ້ຊົມທຸກໆທ່ານນັ້ນແຫຼະເນາະ ທີ່ຕິດຕາມຕັ້ງແຕ່ພານ້ອງໄປປິ່ນປົວຮັກສາ ກະມາຮອດນີ້ກະດີຂຶ້ນສ່ຳນີ້ ກະຍ້ອນບຸນຄຸນຂອງ FC ເບິດທຸກໆທ່ານທີ່ເອັນດູນ້ອງທິເນາະ. ອັນນີ້ກະຕ້ອງຂໍຂອບໃຈ ແລ້ວກະຂໍຝາກຄວາມຫວັງນຳສັງຄົມອີກຄັ້ງໜຶ່ງໃນເດືອນ 4 ເນາະລຸງເນາະ. ຂໍຝາກຄວາມຫວັງນຳທ່ານຜູ້ຊົມ ເພື່ອຈະໄດ້ຂໍຄ່າໃຊ້ຈ່າຍໃນການຂຶ້ນໄປຫາແພດຫາໝໍ ຢູ່ທີ່ນະຄອນຫຼວງວຽງຈັນຄືນອີກໃນເດືອນ 4 ນີ້ເນາະ. ອັນນີ້ກະບ່າວຕຽງກະຂໍວິງວອນຂໍຝາກນຳເນາະ. ໄຄແນ່ລູກເນາະ. ອັນນີ້ກະຄິດຮອດ FC ບໍ່? ຄິດຮອດ. ຄິດຮອດຫຼາຍ. ມື້ນີ້ກະມາອັບເດດອາການໃຫ້ພີ່ນ້ອງໄດ້ເບິ່ງສ່ຳນີ້ກ່ອນພີ່ນ້ອງເອີຍ. ດຽວບ່າວຕຽງຍັງມີຫຼາຍໆສິ່ງຫຼາຍໆຢ່າງທີ່ຈະຖາມນ້ອງ ແຕ່ກະຈະບໍ່ໄດ້ຢູ່ໃນ EP ນີ້ຊະເນາະ ເພາະວ່າມັນຊິຍາວເກີນໄປເນາະ ໃຫ້ຮູ້ໄປແຕ່ລະສິ່ງແຕ່ລະຢ່າງເນາະຫຼານເນາະ. ແລ່ນເຕະບານໄດ້ລະບໍ່? ຍັງບໍ່ໄດ້. ຍັງບໍ່ໄດ້ເນາະ. ໄດ້ເອົາມາຢູ່ບໍ່ ປຶ້ມຂຽນ ອັນແຕ້ມ? ບໍ່ໄດ້ເອົາມາ. ບໍ່ໄດ້ເອົາມາເລີຍ. ຮອດເດືອນ 4 ຮອດເດືອນ 1 ເດືອນ 2 ໄປກັນເດີ. ໂດຍ. ຄິດຮອດເດີ ແຮງເດີ. ຄັນວ່າດີແລ້ວຫັ້ນ ຢ່າໃຫ້ຄິດຮອດພໍ່ເດີ ໄປນອນຢູ່ພຸ້ນຄືນໜຶ່ງ ແລະຫ້າມຄິດຮອດພໍ່ເຄນເດີ ຄືນໜຶ່ງ ໄປນອນຄືນດຽວ ໂອເຄ? ໂດຍ ໂອເຄ ບາຍບາຍ. ໄປບາດນີ້ ດຽວເຮົາອອກກ່ອນ ເມືອກ່ອນເດີເຄນເດີ. ໂດຍ. ດີເຊົາໄວໆ ແມ່ເພິ່ນກະດີຂຶ້ນຫຼາຍແລ້ວພີ່ນ້ອງເອີຍ ຕີງຕີນ ຕີງຫົວເຂົ່າ ໄດ້ເບິດລະ ດີຫຼາຍ. ຕະກີ້ລະຕີງບໍ່ໄດ້. ຕີງບໍ່ໄດ້ເລີຍ ມາຮອດນີ້ລະຂະຫຍັບແຂ້ງຂາໄດ້ເບິດລະ. ນີ້ຕີງນີ້ໄດ້. ກະໄຄໄດ້ຊັ້ນເນາະ ໄຄ ໄປກຳລັງໃຈເນາະ. ເທົ່າໃດ ເອົາເບິ່ງດູ ປົກກະຕິ 8 ແສນ ອັນນີ້ລ້ານສອງແລ້ວ 1,200,000 ກີບ. ເຈັບບໍ່? 1,200,000 ກີບ ຈັກບາດ ດຽວສະຫຼຸບໃຫ້ຟັງ ເບິ່ງຊິໂອນ. ໂອນລະ. ລ້ານຫົກ. ເອີ ອ້າຍໂອນ. ເອີ ປະໜຶ່ງແລ້ວແມ່ກ່ອນ. 1,200,000. ແປັບໜຶ່ງເດີ ຈັບກ່ອນແປັບໜຶ່ງ. ບໍ່ໄດ້ສະແກນໄດ້. 1,200,000 ຖ້ວນ. ແມ່ນລະ. ລິດ 29,000 ເກີນ 30. ຕາຍ ຕາຍ ຕາຍ. ປົກກະຕິນ້ຳມັນອ້າຍສ່ຳນີ້ ອ້າຍເຕີມ 8 ແສນ. ວັນນີ້ລ້ານສອງ. ເພີ່ມຂຶ້ນເຄິ່ງ ເຄິ່ງຂອງເຄິ່ງ. ເອົ້າ ສະແກນໄໝ? ຄືເປັນຈັ່ງຊີ້? ໄດ້ຢູ່ບໍ່? ສັນຍານຄືເປັນຈັ່ງຊີ້? ສັນຍານກໍເອົາລະ. ບໍ່ໄດ້ລະ. ກະລຸນາເຊື່ອມຕໍ່ ລົງກ່ອນ. ໂອ້ຍ ໄປເນາະ. ນີ້ນ້ອງນ້ຳ ແຊບບໍ່ລູກ? ພໍ່ແມ່ພາເມືອຄ່ຳເມືອມືດອີກແລ້ວເນາະ ຫິວເຂົ້າ ກິນເຂົ້າຈີ່ແທນ. ອ້າຍ ເຮັດອີ່ຫຍັງຫັ້ນນະ? ວບໍ່? ຖ້າທຽບໃສ່ເນາະ ກະເພີ່ມຂຶ້ນ 25% 50% ແລ້ວເວີຍ ບໍ່ແມ່ນ 25% ແລ້ວ. ປົກກະຕິສ່ຳນີ້ເຮົາໃສ່ແຕ່ 40 ລິດ ລ້ານສອງ 40 ລິດ ລ້ານສອງ 50% ຈັດໄປ ຈັດໄປພີ່ນ້ອງ ຈັດໄປ. ສົງຄາມບ້ານເພິ່ນ ເຮົາເດືອດຮ້ອນ. ເບິ່ງຊິລ້າງໝໍ້ອື່ນ ເຊເວັ່ນ ເຊເວັ່ນຢູ່ທ່າແຂກກະ ຄືວ່າມີຢູ່ ປຕທ ສອງຈຸດເນາະ ແລ້ວກະຢູ່ແຄມຂອງຈຸດໜຶ່ງ ກໍຖືວ່າມີຢູ່ປະມານ ມີຢູ່ສາມຈຸດເນາະພີ່ນ້ອງ. ໄອ້ນ້ຳບໍ່ປວດບໍ່ຍ່ຽວ. ໂອ້ໂຫ ຂວັນໃຈລົດແຕ່ງພຸ້ນວ່າ ເອົາລົດແຕ່ງມາຖ່າຍຣີວິວ. ດຽວ ປວດບໍ່ຍ່ຽວ ປວດ ໄອ້ໜຸ່ມລົດແຕ່ງນັ້ນນະ. ເອົ້າ ແນວໃດກໍບໍ່ຄັກ ແນວໃດກໍບໍ່ແນ່ ສຸດຍອດ. ເອົ້າ ລົດແຕ່ງ ເອົ້າ ໂອ້ ເອົ້າ ເຮັດໄປ ເອົ້າ ເຮັດ ເຮັດ. ຄ່ຳມືດເລີຍພີ່ນ້ອງເອີຍ ແຕ່ເຮົາ 19 ໂມງເຄິ່ງ ຫາກໍອອກຈາກທ່າແຂກ ຍັງຊິໄປແວະໜອງຈອຍອີກ ແລ້ວກໍເພື່ອຊິເມືອຮອດເຮືອນອີກ. ໂອ້ໂຫ ບໍ່ໄດ້ເມືອເວັນນຳໝູ່ຈັກເທື່ອດອກ ມັນໄປ ຄັນໄດ້ມາທ່າແຂກນະ ບໍ່ແມ່ນທຳມະດາ. ໜ້າຈະໃຊ້ເວລາອີກປະມານ 2 ຊົ່ວໂມງເຄິ່ງເນາະ ກໍປະມານ 10 ໂມງພຸ້ນລະຮອດເຮືອນ 4 ທຸ່ມ. ນ້ຳມັນກະແພງ ທາງກະຍາກ ສຸດຍອດ. ບໍ່ຕ້ອງໄປໃສລະພີ່ນ້ອງ ງວດນີ້ຢູ່ແຕ່ບ້ານລະ. ຖືກໃຈເມຍຂະໜາດເລີຍງວດນີ້ນະ ຖືກໃຈເມຍ ບໍ່ໄດ້ໄປທາງໃດ ຜົວນີ້ຕິ ຄັນບໍ່ໄດ້ໄປແລ້ວມັນຊິບໍ່ລົງແດງ. ເອີຍ ແຜນວ່າຊິໄປສະຫວັນນະເຂດ ໄປພາກເໜືອ ອາດຈະງົດລະ ເພາະວ່າລົດໃຫຍ່ໜ້າຈະບໍ່ລອດແລ້ວພີ່ນ້ອງເອີຍ ນ້ຳມັນແພງໂພດ ອາດຈະບໍ່ໄດ້ໄປລະ. ຊິຖ່າຍຄລິບແຖວໃກ້ໆບ້ານໃຫ້ພີ່ນ້ອງເບິ່ງເດີ ຢ່າປະຢ່າຖິ້ມເດີພີ່ນ້ອງເອີຍ. ຈັ່ງໃດກໍໃຫ້ເບິ່ງໃຫ້ແຍງກັນເດີ.